ສະບາຍດີທຸກຄົນ, ຄລິບນີ້ນີ້ຊິພາໄປເລາະຊື້ຂອງກິນຢູ່ໄທຊຸບເປີມາເກັດ ຢູ່ໃນຫ້າງສັບພະສິນຄ້າອີທິສ. ແຕ່ວ່າຮ້ານນີ້ນີ້ຈະແມ່ນຢູ່ແຖວບ່ອນຈອດລົດ ຄືເຮົາເຫັນນີ້ເລີຍ. ສິນຄ້າຢູ່ໃນຮ້ານສ່ວນໃຫຍ່ແມ່ນເອົາມາຈາກໄທ. ໄດ້ຍິນເຂົາເຈົ້າເວົ້າວ່າເຈົ້າຂອງຮ້ານຫັ້ນແມ່ນຄົນໄທເນາະ. ຜັກ ແລະ ຂອງກິນອື່ນໆທີ່ວ່ານັ້ນຫັ້ນມັກມາຮອດໃນມື້ວັນອັງຄານ. ຂ້ອຍແທ້ຫັ້ນມັກມາເລາະຊອກຊື້ຂອງກິນຫັ້ນວັນພຸດ ຫຼືວ່າວັນພະຫັດ. ຖ້າວ່າມາມື້ວັນເສົາ ຫຼືວັນອາທິດນີ້ ຜັກສົດ ແລະ ໝາກໄມ້ຫັ້ນບໍ່ຄ່ອຍຈະມີຫຼາຍ. ຮ້ານນີ້ນີ້ແມ່ນຊື່ຮ້ານຫັ້ນແມ່ນ ດຽວເຮົາມາຈອບເບິ່ງກ່ອນເນາະ. ຊື່ຮ້ານຫັ້ນແມ່ນໄທເອຊຽນມາເກັດ. ດຽວເຮົາເຂົ້າໄປເບິ່ງທາງໃນພ້ອມກັນເລີຍ. ຢູ່ທາງເບື້ອງຂວາມືນີ້ຈະແມ່ນພວກເຄື່ອງດື່ມ, ມີນ້ຳໝາກໄມ້, ມີໂຢເກີດ, ແລ້ວກະອັນນີ້ກະຈະແມ່ນນ້ຳໝາກພ້າວອ່ອນເນາະ, ແລ້ວກະຍັງມີເຄື່ອງດື່ມຊະນິດອື່ນໆຫຼາຍອັນຢູ່, ຄ້າຍຄືກັບຢູ່ບ້ານເຮົາເລີຍ. ແຖວນີ້ນີ້ກະຈະແມ່ນໂຊນຂາຍຜັກຂາຍໝີ່ເນາະ, ມີສາລີອ່ອນ, ໝາກເຂືອ, ແລ້ວກະຍັງມີໝາກແຄນເນາະ, ຍັງມີໝາກເຜັດແດງ, ເຜັດຫຼາຍໂຕນີ້ນະ. ອັນນີ້ນີ້ແມ່ນໝາກກະຖິນ ກິນກັບຕຳບັກຫຸ່ງນີ້ແຊບດີໄດ໋ເນາະ. ແລ້ວກະຍັງມີພວກດອກແຄ ແລ້ວກະມີດອກສະໂນນຳອີກ. ແລ້ວກະຈະມີຜັກບົ້ງ ແລະ ຍັງມີຜັກອີເລີດ. ແລ້ວກະໂຕນີ້ນີ້ແມ່ນມີພວກເຄື່ອງຫອມຕ່າງໆເນາະ, ມີຫອມແປ້ນ ຫຼືວ່າຫອມໜາມຫັ້ນນະ. ຢູ່ທາງເບື້ອງຂວາມືນີ້ກະຈະມີຜັກອີ່ຕູ່, ຜັກຫອມ, ຜັກບົວລະພາ. ຢູ່ທາງນີ້ກະແມ່ນຜັກບົວ ຜັກຫອມຕ່າງໆເນາະ. ດຽວຂ້ອຍຫັ້ນຊິເອົາຜັກບົ້ງຖົງນີ້ກ່ອນ. ຖົງນີ້ນີ້ມີຢູ່ 2 ຂີດເນາະ, ລາຄາກະຈະແມ່ນຢູ່ 4.5 ເອີໂຣ. ມີຮອດໝາກຂີ້ຫູດເນາະ, 1 ຂີດ ສອງໜ່ວຍນີ້ແມ່ນ 2.4 ເອີໂຣ. ແລ້ວກະຍັງມີຂີ້ໝິ່ນອີກ. ໝາກຖົ່ວຍາວນີ້ນີ້ ເຄິ່ງກິໂລ ລາຄາຫັ້ນຈະແມ່ນ 11.9 ເອີໂຣ. ແລ້ວກະຍັງມີຜັກເນົ່າເນາະ ຫຼືວ່າຜັກຊະອົມອີກ. ຮ້ານນີ້ນີ້ມີຜັກຫຼາຍປະເພດຢູ່, ສ່ວນຫຼາຍຫັ້ນແມ່ນເອົາມາຈາກໄທເລີຍເນາະ. ໂຕນີ້ນີ້ກະຈະແມ່ນຢານາງ. ດຽວຂ້ອຍຫັ້ນຊິເອົາຜັກຫວ່ານຫັ້ນໄປຂົ້ວສະໄຄກິນກ່ອນ. ອັນນີ້ນີ້ແມ່ນ 1 ຂີດເນາະ, ລາຄາຫັ້ນຈະແມ່ນຢູ່ 2.8 ເອີໂຣ. ອັນນີ້ກະຈະແມ່ນໝາກຖົ່ວໜໍ່, ໝາກຖົ່ວໜໍ່ນີ້ ໂຕນີ້ນີ້ແມ່ນຖົງນ້ອຍເນາະ, 2 ຂີດ, 2 ຂີດນີ້ລາຄາຫັ້ນແມ່ນປະມານຢູ່ 2 ເອີໂຣ. ຍັງມີຫຼາຍອັນຢູ່ເນາະ, ມີປະເພດຂອງຫວານແດ່ ແລ້ວກະຂອງແຫ້ງພ້ອມເນາະ. ດຽວຊິພາເບິ່ງປາໝຶກແຫ້ງເນາະ, ຄືປາໝຶກແຫ້ງໂຕໃຫຍ່ໂຕນີ້ນີ້ແມ່ນຂີດເຄິ່ງ 15.9 ເອີໂຣ. ເງິນກີບກະຈະປະມານຢູ່ 180,000 ກີບ. ເງິນບາດນີ້ນີ້ຄືຊິແມ່ນຢູ່ 580 ປາຍບາດນີ້ແຫຼະ, ໂຕໃຫຍ່ດີເນາະ. ຂ້ອຍຫັ້ນຊິເອົາໂຕນ້ອຍນີ້ກ່ອນ, ຄືໂຕນີ້ນີ້ແມ່ນ 1 ຂີດເນາະ 6.9 ເອີໂຣ, ປະມານຢູ່ 78,000 ກີບ. ແລ້ວກະຍັງມີເຫັດນຳອີກເນາະ. ມີໝາກລີ້ນໄມ້ຂົມໆນີ້ອີກເນາະ, ໂຕນີ້ນີ້ລາຄາຫັ້ນແມ່ນຢູ່ 8.12 ເອີໂຣ, ຖ້າເປັນເງິນກີບນີ້ກະຈະປະມານຢູ່ 90,000 ກີບ ຫຼືວ່າເກືອບຢູ່ 300 ບາດເນາະ. ມີໝາກປີ, ໝາກປີໂຕນີ້ນີ້ເພິ່ນຫຼຸດລາຄາເນາະ, ລາຄານີ້ແມ່ນ 14.28 ເອີໂຣ. ແລ້ວກະຈະຍັງມີໝາກຟັກເນາະ, ໝາກຟັກນີ້ເພິ່ນຕັດເຄິ່ງຂາຍ. ສ່ວນຫົວສີໄຄນີ້ເຮົາຢາກໄດ້ເທົ່າໃດເຮົາກະໄປສັ່ງເອົາ. ໝາກຫຸ່ງ, ໝາກຫຸ່ງໂຕນີ້ນີ້ແມ່ນເອົາມາຈາກໄທເນາະ, 1 ກິໂລຫັ້ນແມ່ນ 19.9 ເອີໂຣ. ແຕ່ວ່າສ່ວນຫຼາຍຫັ້ນ ເຂົາເຈົ້າຫັ້ນມັກກິນໝາກຫຸ່ງຂອງພວກຕ່າງປະເທດນີ້ ລາຄາຈະຖືກກວ່າ 6.9 ເອີໂຣ. ແລ້ວກໍຈະມີອັນໝາກມ່ວງເນາະ, ໝາກມ່ວງໂຕນີ້ແມ່ນມາຈາກໄທ ຫຼືວ່າຫວຽດນາມ, 1 ກິໂລຫັ້ນແມ່ນ 21.9 ເອີໂລ, ປະມານອັນ 250,000 ກີບຕໍ່ 1 ກິໂລ. ແລ້ວກໍຍັງມີອັນເຫັດໂຕໃຫຍ່ໆນີ້ອີກຕື່ມ. ມີໝາກຍົມອີກເນາະ, ລາຄາປົກກະຕິລະແມ່ນ 2.4 ເອີໂລ, ແຕ່ວ່າໂຕນີ້ນີ້ເພິ່ນຫຼຸດລາຄາໃຫ້ 30 ເປີເຊັນ. ໂຕນີ້ນີ້ກໍຈະແມ່ນອັນດອກອັນຊັນແຫ້ງເນາະ, ຖົງນີ້ກໍແມ່ນ 2.94 ເອີໂລ, ມີອັນດອກສົ້ມພໍດີ ແລ້ວກໍມີອັນໝາກຕູມຕົ້ມອີກເນາະ. ໂຕນີ້ນີ້ກໍຈະແມ່ນອັນເຫັດຫູໜູແຫ້ງ. ອັນນີ້ນີ້ແມ່ນອັນຂະໜົມອຶ່ງແຊ່ແຂງ ແລ້ວກໍມີອັນເຂົ້າຕົ້ມແຊ່ແຂງນຳອີກ. ອາຫານຢູ່ພີ້ນີ້ອັນສ່ວນຫຼາຍຈະແມ່ນອັນພວກແຊ່ແຂງ, ໂດຍສະເພາະແມ່ນອັນພວກອາຫານທະເລບໍ, ກຸ້ງ ຫອຍ ປູ ປາ, ປານິນ ປາທູ, ແລ້ວກໍຍັງມີຮອດອັນໝາກເຜັດ, ໃບຕອງນີ້ກໍຈະອັນແຊ່ແຂງຄືກັນ. ມີຫຼາຍອັນໂພດ ແບບວ່າຈົນວ່າບໍ່ຈື່ເລີຍຫັ້ນນະ. ອັນນີ້ນີ້ແມ່ນອັນໝາກຖົ່ວຂົນແຊ່ແຂງ, ຂ້ອຍນີ້ມັກກິນຫຼາຍ, ແລ້ວກໍມີອັນໝາກຖົ່ວດິນແຊ່ແຂງນຳອີກ. ບາດນີ້ນີ້ເຮົາມາເບິ່ງອັນອາຫານແບບສຳເລັດຮູບ, ຈະມີພວກກະທິ ແລ້ວກໍຈະມີອັນໜໍ່ ແລ້ວກໍມີຢານາງພ້ອມເນາະ, ມີປາກະປ໋ອງອີກ, ປາກະປ໋ອງໃຫ້ເລືອກ, ມີຫຼາຍອັນຢູ່ຫັ້ນນະ ໃຫ້ເຮົາເລືອກໄດ້, ເກືອບວ່າມີທຸກຢ່າງແບບຢູ່ບ້ານເຮົາເລີຍ. ໂຕນີ້ນີ້ກໍຈະເປັນພວກອັນຂະໜົມຫວານ, ເຮົາກໍອັນເອົາ ມີກະທິຜົງຢູ່ໃນຫັ້ນນະ ພ້ອມ, ມີແຕ່ເອົາໄປຕົ້ມກິນແລ້ວກໍລຽບຮ້ອຍ, ມີຫຼາຍແບບເນາະ. ອັນນີ້ນີ້ກໍຈະແມ່ນພວກອັນໝາກໄມ້ສຳເລັດຮູບ, ອັນນີ້ນີ້ແມ່ນໝາກຕາວ ແລ້ວກໍຈະມີອັນໝາກມີ້ ມີໝາກເງາະ ມີອັນ ມີຫຍັງອີກຫຸ ໝາກກ້ວຍກໍຍັງມີເນາະ ໝາກກ້ວຍນຳຫັ້ນນະ. ໂຊນນີ້ນີ້ຈະແມ່ນພວກອັນນ້ຳຊອດ ນ້ຳຈິ້ມຕ່າງໆເນາະ ມີຫຼາຍແບບໃຫ້ເລືອກເລີຍ. ແລ້ວກໍຈະມີອັນປາແດກເນາະ ປາແດກກໍຈະມີອັນສະເພາະແບບອັນໃສ່ຕຳໝາກຫຸ່ງພ້ອມ ຄືອັນໂຕນີ້ນີ້ຈະແມ່ນໃສ່ຕຳໝາກຫຸ່ງເນາະ. ກ່ອງນີ້ນີ້ລາຄາແມ່ນອັນ 6.9 ເອີໂຣ ມີຫຼາຍແບບໃຫ້ເລືອກ ແລ້ວແຕ່ວ່າເຮົາຈະເອົາແບບໃດ. ອັນນີ້ນີ້ກໍຈະແມ່ນອັນນ້ຳທີ່ວ່າເວລາເຮົາເຮັດຜັດໄທເຮົາກໍເອົາໃສ່. ສິນຄ້າທີ່ນຳມາຈາກໄທນີ້ອາດຈະແພງເນາະ ເພາະວ່າຈະມີອັນຄ່າຂົນສົ່ງ ຄ່າພາສີຫຼາຍອັນ ມີຄ່າໃຊ້ຈ່າຍອື່ນໆອີກ. ຊ່ວງນີ້ກໍແມ່ນອັນການລະບາດຂອງໂຄວິດແດ່ ມັນເລີຍແພງຂຶ້ນ. ອັນນີ້ນີ້ກໍແມ່ນອັນເຄື່ອງໃສ່ຕົ້ມຍຳກຸ້ງເນາະ ຊື້ໄວ້ອັນຕິດໄວ້ເຮືອນເລີຍ ສະບາຍ ບັດເວລາເຮົາຢາກກິນຍາມໃດເຮົາກໍເຮັດໂລດ. ແລ້ວກໍຍັງມີອັນເຄື່ອງອັນປຸງລົດຊາດແບບປະກອບອາຫານຫຼາຍຢ່າງ ຄືໂຕນີ້ນີ້ກໍຈະແມ່ນພວກອັນໃສ່ແກງບໍ ເຮັດພິກແກງແດງ ຫຼືວ່າເຮັດພວກເຂົ້າມັນໄກ່ນີ້ກໍມີຫຼາຍອັນ. ອັນນີ້ນີ້ແມ່ນພິກແກງແດງ ແລ້ວກໍມີອັນພິກແກງຂຽວຫວານອີກ. ອັນນີ້ນີ້ແມ່ນອັນນ້ຳພິກປາຍ່າງເນາະ ລາຄານີ້ກໍແມ່ນອັນ 4.2 ເອີໂຣ. ອັນນີ້ນີ້ກໍຈະແມ່ນອັນນ້ຳໝາກນາວ ແລ້ວກໍຍັງມີອັນນ້ຳປາ ຄືໂຕນີ້ນີ້ຂ້ອຍກໍມັກກິນໄດ໋ ແຕ່ວ່າອັນມັກອັນນ້ຳປາຕາປາໝຶກຫຼາຍກວ່າ. ແລ້ວກໍຍັງມີອັນຊອດນ້ຳມັນຫອຍອີກເນາະ. ອັນນີ້ນີ້ກໍແມ່ນອັນພວກອັນເຄື່ອງເທດ ມີຫຼາຍແບບຄືກັນຫັ້ນນະ ແລ້ວແຕ່ເຮົາ ຄືຂ້ອຍນີ້ກໍບໍ່ຮູ້ຫຼາຍອັນເນາະ. ອັນນີ້ນີ້ແມ່ນໃບຂີ້ຫູດແຫ້ງ. ມີພວກອັນແປ້ງ ແປ້ງມັນ ແປ້ງເຂົ້າໜຽວ ແປ້ງເຂົ້າເຈົ້າ. ຄືຂ້ອຍນີ້ມັກຊື້ໄປໄວ້ເຮືອນຕະຫຼອດ ເພາະວ່າບັດເວລາເຮົາຢາກເຮັດຂະໜົມກິນ ຫຼືວ່າອັນເຮັດເສັ້ນເຂົ້າປຽກກິນ ກໍເຮັດກິນໄດ້ເນາະ. ແລ້ວກໍຍັງມີອັນແປ້ງຂະໜົມສຳເລັດຮູບທີ່ວ່າເຮັດຈາກຫວຽດນາມກໍມີເນາະ ຈາກໄທກໍມີ ມີແຕ່ເຮົາເອົາໄປເຮັດປົນນ້ຳ ແລ້ວກໍເຮັດກິນໄດ້ເລີຍ. ແປ້ງໂກກິນີ້ອັນຂາດບໍ່ໄດ້ເລີຍ ເພາະວ່າເອົາໄວ້ໃສ່ທອດອັນນັ້ນທອດອັນນີ້ນີ້ນະ. ມີພວກອັນເສັ້ນເຝີ ເສັ້ນໝີ່ແຫ້ງ ອັນນີ້ນີ້ແມ່ນເສັ້ນເຂົ້າປຸ້ນແຫ້ງ ຫຼືອັນເສັ້ນຂະໜົມຈີນ ມີຫຼາຍປະເພດໃຫ້ເລືອກ. ແລ້ວກໍຈະມີອັນພວກອັນເສັ້ນເຂົ້າປຽກກໍຍັງມີອີກ. ດຽວອັນຊິໄດ້ຂໍອະນຸຍາດຈົບຄລິບນີ້ກ່ອນ. ສຸດທ້າຍນີ້ ໃຜທີ່ສົນໃຈກ່ຽວກັບການທ່ອງທ່ຽວ, ວັດທະນະທຳ, ວິຖີຊີວິດຢູ່ຟິນແລນ, ຝາກຊ່ວຍກົດຕິດຕາມ, ກົດໄລ, ກົດແຊໃຫ້ແດ່ເດີ. ຂອບໃຈທີ່ຕິດຕາມຮັບຊົມ ແລ້ວພົບກັນໃໝ່ໃນຄລິບຕໍ່ໄປ.